ມີຜູ້ຢາກຊ່ວຍແລ້ວ ສາວລົດຈະນານີ້ພີ່ນ້ອງເອີຍ. ຫຼັງຈາກທີ່ບ່າວບອດນີ້ໄດ້ລົງຄລິບໄປ ຄືຈຸດປະສົງຕ້ອງການຢາກໃຫ້ມີຜູ້ຊ່ວຍ ອີ່ຕົນສົງສານເດັກນ້ອຍຫັ້ນລະ ເວົ້າງ່າຍໆຊະ ບໍ່ໄດ້ມີເຈດຕະນາທີ່ຢາກທຳຮ້າຍຫຍັງດອກ ເພາະວ່າລົດຈະນານີ້ທຸກໃຈເທື່ອໃດຄັ້ງໃດ ເພິ່ນກະຂໍຄວາມຊ່ວຍເຫຼືອຈາກເຮົາ ແລ້ວກະລະບາຍໃຫ້ເຮົາຟັງເນາະ. ເພາະວ່າຕອນນີ້ມີຜູ້ໃຫຍ່ໃຈດີຈາກ USA ຫຼືວ່າຈາກອາເມລິກາ ເປັນແມ່ເມລີ ເພິ່ນຕ້ອງການຊ່ວຍເລື່ອງເງິນເລື່ອງຄຳ ໃຫ້ສາວລົດຈະນາມີເງິນມີຄຳຕິດຖົງຕິດໄຖ່ ເພິ່ນວ່າພໍໄດ້ໃຊ້ຈ່າຍສະດວກ ບໍ່ອົດບໍ່ຫິວ ເປັນຜູ້ໃຫຍ່ໃຈດີກໍໄດ້ ແຕ່ວ່າຕິດຢູ່ທີ່ບຸນຂອງສາວລົດຈະນາເດີຕອນນີ້ພີ່ນ້ອງເອີຍ ເພາະວ່າທາງສາວລົດຈະນາຕອນນີ້ ໂດຍພີ່ນ້ອງ ສະບາຍດີ ສະຫວັດດີພີ່ນ້ອງ FC ກັນເບິດສູ່ຄູ່ສູ່ຄົນເດີພີ່ນ້ອງເອີຍ ເບິດສູ່ໝ່ອງສູ່ບ່ອນ ບໍ່ວ່າຊິເປັນພີ່ນ້ອງຝັ່ງລາວ ຝັ່ງໄທ ແລະກະຢູ່ຕ່າງປະເທດນຳເດີພີ່ນ້ອງເນາະ ກະຍິນດີຕ້ອນຮັບເບິດສູ່ຄູ່ສູ່ຄົນນຳກັນ. ມານີ້ກໍໄດ້ຊິມາຂໍເວົ້າເລື່ອງລົດຈະນາແດ່ໜ້ອຍໜຶ່ງພີ່ນ້ອງເອີຍ ກໍຄືມີຜູ້ຢາກຊ່ວຍເຫຼືອລົດຈະນາຕອນນີ້ພີ່ນ້ອງເອີຍ. ກິນຮ້ອຍກ່ອນພີ່ນ້ອງເອີຍ ຈັ່ງມີແຮງ. ເພາະວ່າຜູ້ຢາກຊ່ວຍເຫຼືອນີ້ກະ ຜູ້ທີ່ເພິ່ນເຄີຍຊົດຊ່ວຍມາໂດຍຕະຫຼອດຫັ້ນລະພີ່ນ້ອງເອີຍ. ເປັນຄົນລາວ ແຕ່ວ່າເພິ່ນຢູ່ຕ່າງປະເທດພຸ້ນລະ ເພິ່ນເຄີຍຊ່ວຍມາປະຈຳພີ່ນ້ອງເອີຍ. ເວລາສາວລົດຈະນາຕົກທຸກໄດ້ຍາກແຕ່ລະທີລະຄັ້ງ ເພິ່ນກະ ເວົ້າງ່າຍໆນະ ຜູ້ທີ່ເພິ່ນສົງສານສາວລົດຈະນາ ຜູ້ທີ່ເພິ່ນແພງ ເພິ່ນຢາກຊ່ວຍສາວລົດຈະນາໃນຈຳນວນເງິນ 6,000 ບາດ ຄື 200 ຫຼຽນພີ່ນ້ອງເອີຍ. ເພາະວ່າເພິ່ນຢາກຊົດຊ່ວຍໃຫ້ລົດຈະນານະ ມີເງິນຕິດຖົງຕິດໄຖ່ ເວົ້າງ່າຍໆຊະ ເພິ່ນອີ່ຕົນສົງສານເດັກໆນ້ອຍໆ ຜູ້ທີ່ໄປຢູ່ນຳຫັ້ນລະພີ່ນ້ອງ. ແຕ່ວ່າລົດຈະນານີ້ ເພິ່ນໄປຢູ່ຝັ່ງໄທແລ້ວພີ່ນ້ອງ ຢູ່ຈັນທະບູລີແລ້ວ. ທີແລກກໍວ່າຊິໂອນເງິນໃຫ້ ແຕ່ເລື່ອງບໍ່ຄາດຄິດກໍເກີດຂຶ້ນພີ່ນ້ອງເອີຍ. ເລື່ອງບໍ່ຄາດຄິດເກີດຂຶ້ນ. ການຊ່ວຍເຫຼືອນີ້ກໍຄືຈົບ ບໍ່ໄດ້ຊ່ວຍພີ່ນ້ອງ. ທາງບ່າວບອດກໍຊິໄດ້ບອກແມ່ໃຫຍ່ໃຈດີຜູ້ທີ່ຢູ່ຕ່າງປະເທດ ຢູ່ອາເມລິກາ ຜູ້ທີ່ເພິ່ນຢາກຊ່ວຍສາວລົດຈະນານີ້ ວ່າໃຫ້ຢຸດ ບໍ່ຕ້ອງສົ່ງມາແລ້ວ ເງິນບໍ່ຕ້ອງສົ່ງໄປໃຫ້ແລ້ວ ເວົ້າງ່າຍໆຊະ. ເພາະວ່າຫຍັງ? ເພາະວ່າເນື່ອງຈາກຕອນນີ້ພີ່ນ້ອງ ຕິດຕໍ່ສາວລົດຈະນາບໍ່ໄດ້ແລ້ວພີ່ນ້ອງເອີຍ. ຕິດຕໍ່ບໍ່ໄດ້ແລ້ວ ເພາະວ່າທາງສາວລົດຈະນາໄດ້ບລັອກເຟສເປັນທີ່ລຽບຮ້ອຍແລ້ວພີ່ນ້ອງເອີຍ. ແຕ່ວ່າຜູ້ທີ່ບລັອກເຟສນີ້ ເທົ່າທີ່ແນ່ໆ ເທົ່າທີ່ບ່າວບອດຮູ້ນີ້ ບໍ່ແມ່ນລົດຈະນາເປັນເດັດຂາດພີ່ນ້ອງເອີຍ. ຜູ້ທີ່ບລັອກເຟສນີ້ ຢ້ານເປັນຜູ້ອື່ນ ເພາະວ່າລົດຈະນານີ້ ຕອນກາງຄືນມື້ກ່ອນນະ ເພິ່ນກໍໂທມາ ເພິ່ນພູດຄຸຍລະບາຍຄວາມໃນໃຈ ຄວາມທຸກໃຈໃຫ້ຟັງຢູ່ ແຕ່ກໍບໍ່ໄດ້ອັດຄລິບໃຫ້ FC ເບິ່ງ ແລະແລ້ວມີຜູ້ຢາກຊົດເຊີຍເພິ່ນເຂົ້າມາ ບາດນີ້ບ່າວບອດວ່າຊິຕິດຕໍ່ໄປ ກາຍເປັນວ່າຕິດຕໍ່ບໍ່ໄດ້ພີ່ນ້ອງເອີຍ. ບຸກຄົນນີ້ບໍ່ສາມາດຕິດຕໍ່ໄດ້ເພິ່ນວ່າ ເພາະວ່າເປັນການບລັອກທັງນັ້ນ. ທາງເຮົາກະຊິໄດ້ແຈ້ງທາງແມ່ເມລີທີ່ຢູ່ຕ່າງປະເທດ ເພິ່ນວ່າບໍ່ຕ້ອງສົ່ງມາແລ້ວ ບໍ່ຕ້ອງຫາແລ້ວ ເພາະວ່າຢູ່ປະເທດໄທນີ້ ບ່າວບອດກໍໄດ້ລົງຄລິບໜຶ່ງສອງຄລິບແລ້ວ ຕັ້ງແຕ່ເພິ່ນໄປຢູ່ໄທນີ້ ມີ FC ທ່ານໜຶ່ງເພິ່ນເມັ້ນບ່າວບອດວ່າເພິ່ນໄດ້ສົ່ງເລື່ອງໄປເຖິງໜ່ວຍງານແລ້ວ ເພິ່ນວ່າ ກະໃຈຈິງກໍຢາກໃຫ້ໄປເຮັດແບບນັ້ນລະ ຢາກໃຫ້ FC ຄົ້ນຄວ້າຫາວິທີທາງຊ່ອຍກັນແບບນັ້ນລະພີ່ນ້ອງເອີຍ. ສາເຫດທີ່ລົງຄລິບໄປ ເພາະວ່າທາງລົດຈະນາເອງກໍຕ້ອງການຄວາມຊ່ວຍເຫຼືອ. ບ່ອນຢູ່ກະ FC ຖ້າໄດ້ເບິ່ງຄລິບກໍໜ້າຊິຮູ້ແລ້ວຫັ້ນນະພີ່ນ້ອງ ວ່າຢູ່ໃສ ຢູ່ຈັນທະບູລີ ແຖວວັດກະທິງ ພີ່ນ້ອງເອີຍ. ຖ້າຢາກໄດ້ເຟສສາວລົດຈະນານີ້ ບ່າວບອດກໍເຄີຍເອົາຂຶ້ນຈໍຫຼາຍຄັ້ງແລ້ວ ຍ້ອນກັບໄປເບິ່ງຄລິບທີ່ບ່າວບອດເອົາ ເຄີຍໂທຄຸຍນະ ນ້ອງພັດ ນ້ອງໄລຍະວ່າງ ນ້ອງພັດ ປະມານນີ້ແຫຼະພີ່ນ້ອງເອີຍ. ພາສາໄທ ຫຼື ພາສາລາວ ພາສາໄທນີ້ແຫຼະ. ກະລອງພິມເຂົ້າແລ້ວກະຕິດຕໍ່ລາວເບິ່ງ ເພາະວ່າມັນຊິຄົ້ນຫາເຫັນໄດ້ ເພາະວ່າເພິ່ນບໍ່ທັນບລັອກ ເພາະວ່າເພິ່ນບລັອກແຕ່ເຮົາຜູ້ດຽວ. ອາດຊິເປັນຜົວຂອງລາວບໍໄປບລັອກ ຫຼືວ່ານ້ອງຊາຍຂອງລາວກໍເປັນໄປໄດ້ ແລະ ຂາດການຕິດຕໍ່ໂດຍທີ່ບໍ່ຮູ້ຂ່າວຄາວເລີຍເດ້ບາດນີ້ພີ່ນ້ອງເອີຍ. FC ຜູ້ຢາກລໍເບິ່ງຕອນຕໍ່ໄປກໍຫຼາຍພີ່ນ້ອງເອີຍ ຄອມເມັນ ຜູ້ທີ່ອັນນັ້ນກໍຫຼາຍ. ແມ່ໃຫຍ່ໃຈດີເພິ່ນເຕືອນບ່າວບອດວ່າ ເລີກຫຍຸ້ງກັບບ່າວບອດ ເລີກຫຍຸ້ງກັບສາວລົດຈະນາ ເວົ້າງ່າຍໆ ເພິ່ນວ່າ ເພາະວ່າມັນຊິເດືອດຮ້ອນ. ກໍຂອບໃຈເພິ່ນຫຼາຍໆ. ອັນນີ້ກໍຖ້າມີແມ່ໃຫຍ່ໃຈດີເພິ່ນຊ່ອຍຈັ່ງໄປ ເພິ່ນວ່າ. ແຕ່ວ່າມັນກະມີແມ່ໃຫຍ່ໃຈດີແລ້ວຫັ້ນນະ ກໍເລີຍວ່າຢາກຊ່ອຍເພິ່ນ ກໍເລີຍຕິດຕໍ່ບໍ່ໄດ້ ກໍກາຍເປັນແບບນີ້ລະພີ່ນ້ອງເອີຍ. ມີແຕ່ວ່າລໍເບິ່ງຂ່າວອອກໂທລະທັດທີວີພຸ້ນແຫຼະບາດນີ້ພີ່ນ້ອງເອີຍ. ສາວລົດຈະນາຊິໄດ້ອອກຂ່າວຊ່ອງໃດ? ຖ້າສາວລົດຈະນາເນາະ ໄດ້ພົບເຫັນຄລິບນີ້ ກະຢາກຕິດຕໍ່ກັບບ່າວບອດ ກະສາມາດປົດບລັອກ ຫຼືວ່າປົດເຟສ ເອົາເຟສຜູ້ອື່ນຄົ້ນຫາຕິດຕໍ່ບ່າວບອດເຂົ້າມາໄດ້ພີ່ນ້ອງເອີຍ. ເນາະ ກະຖືວ່າຄລິບນີ້ກະຊິຂໍແຈ້ງ FC ສ່ຳນີ້ແຫຼະພີ່ນ້ອງເອີຍ ບໍ່ມີຫຍັງຫຼາຍເນາະພີ່ນ້ອງ. ສະຫຼຸບຄລິບກໍຄືຕິດຕໍ່ສາວລົດຈະນາບໍ່ໄດ້ແລ້ວພີ່ນ້ອງ ແຈ້ງສ່ຳນີ້ລະ. ທາງແມ່ເມລີກໍບໍ່ພ້າວຊ່ວຍເຫຼືອເພິ່ນເນາະ.